ປະທານແນວລາວສ້າງຊາດສູນກາງ ລົງເຄື່ອນໄຫວເຮັດວຽກຢູ່ທີ່ເມືອງຊະນະສົມບູນ. ວັນທີ 19 ທັນວານີ້, ທ່ານປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ພ້ອມຄະນະ ໄດ້ເຄື່ອນໄຫວລົງພົບປະຢ້ຽມຢາມ ແລະ ຊຸກຍູ້ວຽກງານຢູ່ທີ່ເມືອງຊະນະສົມບູນ. ໃຫ້ກຽດເຂົ້າຮ່ວມຕິດຕາມຂອງທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ, ທ່ານນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ໂດຍມີການນຳເມືອງ, ພະນັກງານ, ສະມາຊິກພັກ, ພະນັກງານ, ລັດຖະກອນແຕ່ລະກົມກອງ, ຫ້ອງການອ້ອມຂ້າງເມືອງໃຫ້ກຽດຕ້ອນຮັບ. ໂອກາດນີ້ ທ່ານນາງ ກຸຫຼາບ ວັນນະລາດ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານຮອບດ້ານຂອງເມືອງໃນໄລຍະທີ່ຜ່ານມາໂດຍຫຍໍ້. ພາຍຫຼັງໄດ້ສຳເລັດກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະບໍລິຫານງານພັກເມືອງຊະນະສົມບູນ ແລະ ກອງປະຊຸມໃຫຍ່ຄັ້ງທີ 7 ຂອງຜູ້ແທນແນວລາວສ້າງຊາດເມືອງ, ຄະນະພັກອົງການປົກຄອງເມືອງ ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍບັນດາມະຕິ, ຄຳສັ່ງ, ແຈ້ງການຕ່າງໆຂອງສູນກາງພັກຂອງແຂວງທີ່ໄດ້ກຳນົດໄວ້ໃນແຕ່ລະໄລຍະ, ເຮັດໃຫ້ເສດຖະກິດຂອງເມືອງໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ເຊິ່ງລວມຍອດຜະລິດຕະພັນພາຍໃນປະຕິບັດໄດ້ 764.78 ຕື້ກີບ, ສາມາດລະດົມແຫຼ່ງທຶນຈາກຫຼາຍພາກສ່ວນໃນສັງຄົມເຂົ້າໃນການພັດທະນາເສດຖະກິດສັງຄົມໄດ້ 47.5 ຕື້ກີບ. ການຈັດເກັບລາຍຮັບເຂົ້າງົບປະມານສາມາດປະຕິບັດໄດ້ 10 ຕື້ 944,646,518 ກີບ, ຖ້າທຽບໃສ່ແຜນປະຕິບັດໄດ້ 114 ສ່ວນຮ້ອຍ ແລະ ສາມາດປະຕິບັດການເບີກຈ່າຍເງິນເດືອນ, ເງິນອຸດໜູນໃຫ້ພະນັກງານຮອດເດືອນທັນວາ. ຈາກນັ້ນ ທ່ານປະລິນຍາເອກ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ໄດ້ມີຄຳເຫັນ ການລົງມາເຄື່ອນໄຫວຊຸກຍູ້ວຽກງານຢູ່ເມືອງຊະນະສົມບູນໃນຄັ້ງນີ້ ກໍເພື່ອພົບປະຢ້ຽມຢາມຖາມຂ່າວອັນອົບອຸ່ນມາຍັງພະນັກງານ, ສະມາຊິກພັກ, ພະນັກງານ, ລັດຖະກອນ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າຊາວເມືອງຊະນະສົມບູນ, ພ້ອມທັງຍົກໃຫ້ເຫັນເຖິງພາລະບົດບາດຂອງແນວລາວສ້າງຊາດ ເຊິ່ງແມ່ນອົງການຈັດຕັ້ງທີ່ສຳຄັນທາງດ້ານການເມືອງ, ໂດຍມີພາລະບົດບາດເປັນຫຼັກແຫຼ່ງເຕົ້າໂຮມຄວາມສາມັກຄີປອງດອງຂອງປວງຊົນລາວບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດ, ໄວ, ສຶກສາອົບຮົມ, ປຸກລະດົມປະຊາຊົນລາວບັນດາເຜົ່າເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມນີ້ ທ່ານຍັງເນັ້ນໃຫ້ຄະນະພັກ, ອົງການປົກຄອງເມືອງ ສືບຕໍ່ເພີ່ມທະວີເຮັດການໂຄສະນາ, ສຶກສາອົບຮົມທາງດ້ານການເມືອງ, ແນວຄິດ, ປຸກລະດົມຂົນຂວາຍພໍ່ແມ່ປະຊາຊົນລາວບັນດາເຜົ່າພາຍໃນເມືອງ, ເສີມຂະຫຍາຍມູນເຊື້ອຮັກຊາດ, ສາມັກຄີປອງດອງ ແລະ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເວົ້າລວມ, ເວົ້າສະເພາະເມືອງຊະນະສົມບູນ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ, ໂດຍຕິດພັນກັບການສ້າງຜົນງານ, ຂະບວນການ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງຜູ້ແທນແນວລາວສ້າງຊາດແຂວງ ທີ່ຈະໄດ້ໄຂຂຶ້ນໃນຕໍ່ໜ້າໃຫ້ມີບັນຍາກາດຟົດຟື້ນ. ໃນໂອກາດທີ່ທ່ານປະທານສູນກາງແນວລາວສ້າງຊາດພ້ອມຄະນະເຄື່ອນໄຫວພົບປະຢ້ຽມຢາມ ແລະ ຊຸກຍູ້ວຽກງານທີ່ສຳນັກງານປົກຄອງເມືອງຊະນະສົມບູນແລ້ວ, ກໍໄດ້ສືບຕໍ່ລົງຢ້ຽມຢາມກຸ່ມການຜະລິດສູນຫັດຖະກຳສະພາຍທີ່ຂຶ້ນກັບເມືອງດັ່ງກ່າວ, ໂດຍເປັນກຽດຕ້ອນຮັບຂອງທ່ານນາງ ຂັນທອງ ວິໄລສອນ ປະທານກຸ່ມຫັດຖະກຳສະພາຍ.